ໂອ້ຍ ຜູ້ເຖົ້າຂີ່ລົດຖີບອັນນີ້ ວ່າຜູ້ເຖົ້າຊ້ອນເດັກນ້ອຍອັນນີ້ນະ. ໂອ້ ຝົນຊິຕົກແຫຼະພີ່ນ້ອງເອີຍ ຕົກມື້ກີ້ນີ້ປ່ອຍໆເນາະ. ຫຼັງຈາກທີ່ວ່າເຂົ້າໄປໝູ່ບ້ານໃໝ່ມາພີ່ນ້ອງເອີຍເນາະ ທາງລົດລຸງເຮີມກໍຍັງຕີນເຕະເຊະຢູ່ ພາກັນເຂົ້າໄປໝູ່ບ້ານອີ່ຫຍັງພີ່ນ້ອງເອີຍ ສາມບ້ານເນາະ ເຂົ້າໄປບໍ່ມີຫຍັງ ກັບອອກມາ ຈົນບໍ່ໄດ້ຖ່າຍຄລິບພີ່ນ້ອງເອີຍເນາະ. ໄປແລ້ວເພື່ອຈະໄດ້ອອກມາ ຟ້າລົມຝົນຕົກພີ່ນ້ອງເອີຍ ມືດມາອີກແລ້ວເນາະ. ທາງລົດລຸງເຮີມກຳລັງໄປເບິ່ງຕີນອັນນັ້ນຢູ່ພີ່ນ້ອງເອີຍ ຕີນລົດຢູ່ ຖິ້ມໄວ້ຕອນນັ້ນນະ ເພິ່ນຍັງບໍ່ທັນເຮັດ ແລ້ວເຮົາກໍເລີຍເຂົ້າໝູ່ບ້ານໃໝ່ ກັບອອກມາຄ່ຳພີ່ນ້ອງເອີຍເນາະ. ກໍມາຫາປະຕູອາເລຍກ່ອນ ເຫັນມາບັດນີ້ຄືເຫັນໄດ້ລົດຖີບພີ່ນ້ອງເອີຍເນາະ. ປ້າ ຕົກຂີ່ເປັນຢູ່ບໍ່ເດ້ພີ່ນ້ອງເນາະ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ພົບພໍ້ກັນຕອນຄ່ອຍຄ່ຳລົງແລງພີ່ນ້ອງເອີຍ. ໄປຊະພີ່ນ້ອງ ດຽວຈັ່ງໃດກໍເບິ່ງກ່ອນ ຄືເຫັນໄດ້ລົດຖີບໃໝ່ຄັນສີດຳອຸ້ມທຸ່ມຢູ່ພີ່ນ້ອງເອີຍ. ໂອ້ເນາະ ຂີ່ເປັນຢູ່ບໍ່ເດ້ເນາະ. ເອົາ ເຮືອນຊານເຮົາກໍຊ່ວງນີ້ຢຸດສະຫງັດພີ່ນ້ອງເອີຍເນາະ ເພາະວ່າເພິ່ນໄປເຮັດຮົ້ວເຮັດໄຮ່ເຮັດສວນເນາະ. ຍັງທັນໄດ້ຫຼົບຊ້ຳພີ່ນ້ອງເອີຍ ກໍໃຊ້ໄດ້ແຕ່ຂ້າງນີ້ເນາະ. ບານປະຕົງປະຕູນີ້ ທາງອາຈານລາວເພິ່ນໄດ້ນຳເຂົ້າມາແລ້ວ ແຕ່ວ່າທັນໄດ້ໃສ່ເນາະ. ໂດ ພີ່ນ້ອງເອີຍ ນີ້ ໂຕໄດ້ລົດຖີບໃໝ່ບໍ່? ໂດຍ. ໂອ້ ຂີ່ເປັນຢູ່ບໍ່? ບໍ່ເປັນເລີຍ. ບໍ່ເປັນ. ໂດຍ. ຊິເຮັດແນວໃດບາດນີ້? ຮະ? ຮຽນແບບນີ້ລະ. ຮຽນແນວໃດ? ຮຽນແບບໃດ? ເອົາ ຮຽນເບິ່ງດູ ຮຽນເບິ່ງດູ. ເຮົາຮຽນກໍບໍ່ເປັນເລີຍໄດ້. ເອົາ ລອງເບິ່ງ ລອງເບິ່ງ. ຮຶບ ຮຶບ ໂອ້ຍ ຜູ້ເຖົ້າຂີ່ລົດຖີບອັນນີ້ ໂອ້ຍ ບໍ່ເຄີຍຂີ່ຈັກເທື່ອບໍ່? ອ້າວ ມັນເຄີຍໄດ້ຢູ່. ຮະ? ເປັນ ບໍ່ ໄດ້ກໍບໍ່ເຄີຍ. ໄດ້ກໍບໍ່ເຄີຍ. ເບິ່ງ ເບິ່ງ ໂດຍ ນີ້ມັນ ບໍ່ເຄີຍໄດ້. ບໍ່ເຄີຍໄດ້. ໂດຍ. ໂອ້ຍເນາະ. ໄປຮຽນກໍບໍ່ເປັນ. ຮຽນກໍບໍ່ເປັນ. ເອົາ ອອກເດີ່ນພຸ້ນໄປ ອອກເດີ່ນກວ້າງພຸ້ນໄປ ໄປ. ຮຶບ ເອົາ ໂອ້ຍ ມີຫຍັງອັນນີ້? ໂອ້ ເອົາ ມາແລ້ວ ຫຼານນ້ອຍ ມາລອງເບິ່ງດູ. ໃສບາດນີ້? ບໍ່ໄປບໍ່ມາເລີຍ. ໂອ້ຍເນາະ. Thoi lak, mày pơ lơ ứt. Pơ lơ ứt, ya này có vai cho, thì có vai cho, lơ ứt, cho cái thoi lak. Cho nào, ya thoi lak. ໂອ້ຍເນາະ. ບໍ່ຮູ້ຈັກ. ບໍ່ຮູ້ຈັກຊ້ຳ. ໂດຍ. ຊິເຮັດແນວໃດບາດນີ້? ເອີຍ ຊິຮອດຢູ່ບໍ່ບ້ານດົງນີ້? ບໍ່ໄດ້ຮອດ. ໂດຍ ສະບາຍດີ. ໂອ້ຍ ຄົນບໍ່ໄດ້ຮູ້ນີ້ ຄົນຮູ້ນີ້ ໂອ້ ຮອດ. ລາວບໍ່ເຄີຍຂີ່ຈັກເທື່ອບໍ່? ບໍ່ເຄີຍນີ້. ຮະ? ຕັ້ງແຕ່ເກີດຍັງບໍ່ເຄີຍຂີ່ຈັກເທື່ອບໍ່ນີ້ນະ? ຈົນແມ່ ຈົນດີ. ເອົາ ລອງເບິ່ງ ລອງເບິ່ງ. ວ່າຕັ້ງແຕ່ເຖົ້າມານີ້ຍັງບໍ່ເຄີຍຂີ່ລົດເທື່ອບໍ່? ບໍ່ເຄີຍ. ບໍ່ເຄີຍເລີຍ. ເພິ່ນເຄີຍຢູ່. ເຄີຍຂີ່ຢູ່ຈັກນະ? ໂດຍ. ເຄີຍຂັບເນາະ. ແມ່ ຂີ່ຊ້ອນໝູ່. ຂີ່ຊ້ອນໝູ່. ເອົາ ຊ້ອນຂ້ອຍນີ້ອີກ. ເອີ ເອົາ ລອງຊ້ອນເບິ່ງດູ. ຂີ່ລົດໃໝ່. ເອີ ຊ້ອນຂຶ້ນເທິງໄປ. ໃສ່ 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 ເອີ ໄປ. ໜຶ່ງ ສອງ ສາມ. ວ່າຜູ້ເຖົ້າ ຜູ້ເຖົ້າຊ້ອນເດັກນ້ອຍນີ້ນະ. ໂອ້ຍເນາະ. ເອີ ຄັກອີ່ຫຼີອັນນີ້. ເອີ ຕັ້ງແຕ່ນ້ອຍຈົນໃຫຍ່ບໍ່ເຄີຍໄດ້ຂີ່ເອງຈັກເທື່ອ. ບໍ່ເຄີຍຂີ່ຈັກເທື່ອ. ເອົາໃຫ້ເມຍລາວ ເມຍລາວເປັນບໍ່? ໂດຍ. ໃຫ້ເມຍລາວ ເປັນບໍ່? ມາລອງດູເຈົ້າຫາ. ລອງລົດໃໝ່ເນາະ. ມາລອງ ມາລອງນີ້ ມາລອງດູ. ເອີຍ ໃຫ້ກະເຕັກແລ້ວອັນນັ້ນ. ໃຫ້ກະເຕັກກໍ ໂດຍ. ຈັບດູຫາ. ເອົາ ລອງເບິ່ງ. ນະ ໃຫ້ບີບແຕເລີຍນະ. ຕິງຕິງ. ເພິ່ນເປັນຕະບີບນີ້ແຫຼະ. ເປັນບໍ່ເປັນ? ຍຸເອົາ ບໍ່ເປັນ ບໍ່ເປັນ ໂອ້ຍເນາະ ໄດ້ຄືບໍ່ເປັນແທ້ນີ້ນະ. ໂອ້ຍເນາະ ເຮັດໄດ້ຊິໄດ້ຂີ່ບັດນີ້. ຊິໄດ້ຂີ່ບໍ່ ຊິຍຸຊິບໍ່? ຮຽນມາ ຮຽນຄ່ອຍໆ. ໄປຢູ່ທາງລົດໃຫຍ່. ເອີ ລົດໃຫຍ່ເດ້ນີ້ ຕ້ອງຮຽນຢູ່ນີ້ເປັນກ່ອນເດີ. ໂດຍ. ຕ້ອງໄປຮຽນຢູ່ເດີ່ນພຸ້ນເນາະ. ໂດຍ. ເດີ່ນກວ້າງແດ່. ຮູ້ຈັກນີ້ ບໍ່ອອກທາງແລ້ວ. ຮະ? ອອກທາງແລ້ວ ຮຽນແຕ່ທ່ຽວນີ້ໄດ້. ເອີ ຄັກໆໆ ພີ່ນ້ອງເອີຍ ຜູ້ເຖົ້າໄດ້ລົດຖີບຕອນເຖົ້າເນາະ. ໂດຍ. ກະບໍ່ເປັນເນາະ. ໂດຍ ບໍ່ເປັນ. ແຕ່ຍັງນ້ອຍກະບໍ່ເຄີຍໄດ້ເລີຍ. ບໍ່ເຄີຍໄດ້ເລີຍ. ມັນເຄີຍໄດ້ໃຄແນ່. ໂອ້. ໂດຍ. ມັນຮູ້ລົດຈັກລົດຖີບກໍມັນຮູ້. ໂດຍ. ນີ້ກໍບໍ່ເຄີຍ ບໍ່ເຄີຍໄດ້ແລ້ວຄັບ. ບໍ່ຮູ້ຈັກ. ບໍ່ຮູ້ຈັກ ບໍ່ເຄີຍໄດ້ເນາະ. ໂດຍ. ບໍ່ຕິແຫຼະເນາະ ເພາະວ່າເຮົາບໍ່ເຄີຍໄດ້ ບໍ່ເຄີຍມີ ມັນກໍທຳມະດາ. ໂດຍ. ເນາະ. ເພາະວ່າເຮົາບໍ່ເຄີຍມີລົດຖີບ ເຮົາກໍຂີ່ບໍ່ເປັນເນາະ. ໂດຍ. ມີແຕ່ຂ້ອຍຮຽນເອົານະ. ໂດຍ. ເນາະ. ໂດຍ. ເຮັດຈັ່ງໃດຊະ? ຮຽນໄປຮຽນມາ. ໂດຍ. ຄ່ອຍຮຽນ. ໂດຍ. ເອົາ ສາທຸ. ໂດຍ ໂດຍ. ເປັນໄງ ອຸປະກອນມາຄົບເບິດແລ້ວບໍ່ ຢູ່ເທິງນະ? ໄປ ຂຶ້ນໄປເບິ່ງເທິງ ໄປຊະ ໄປ. ໄປ. ບໍ່ເນາະ ອັນນີ້ ເພິ່ນທັນໄດ້ເຮັດ. ໂອ້ ງາມເນາະ ຂຶ້ນມາເທິງພີ້ເນາະ. ໂດຍ. ຟ້າຊິຕົກ ຝົນຊິລົງແລ້ວ. ອັນນີ້ມາມື້ນີ້ບໍ່ນີ້ນະ? ໂດຍ ມາມື້ນີ້. ໂອ້ ໂລ່ງເລີຍ. ເອີ. ທາງເຮືອນເຮົານີ້ຄືແບບໂລ່ງເລີຍເນາະ. ໂດຍ. ອັນນີ້ປ່ອຍໂລ່ງໝົດເລີຍ. ເອີ ປ່ອຍເລີຍ. ກວ້າງດີພີ່ນ້ອງ ເພາະວ່າຫ້ອງນອນຫ້ອງດຽວເດ້. ໂດຍ. ເນາະ. ດຽວນີ້ ອັນນີ້ ຖ້ານີ້ແຫຼະ ອາໄສ ຖ້າເພິ່ນເອົາມາໃສ່ ອາໄສນີ້ເລີຍ. ນີ້ເດ້. ໂດຍ. ອັນນີ້ເພິ່ນກໍທັນໄດ້ລົບເນາະ? ຍັງ. ຊ່າງເພິ່ນຢຸດ. ໂອ້ຍ ເພິ່ນຢຸດ ຍັງຊັກໄຮ່ ຊັກໄຮ່. ມີແຕ່ຖ້າເພິ່ນມາຫຍັງແລ້ວ ບັດນີ້ລະແມ່ນຈົບເລີຍບັດນີ້ເນາະ. ເອີ ຈົບເລີຍ. ຖ້າວ່າເພິ່ນບໍ່ຢຸດນີ້ກໍໜ້າຈະແລ້ວແລ້ວນີ້. ເອີ ແລ້ວ. ເພາະວ່າມັນຕີໂຄງຮ່າງບໍ່ໄດ້ເດ້. ໂດຍ. ເນາະ. ອ້ອມນີ້ກໍມີແຕ່ເທົ່ານີ້ຊື່. ໂດຍ. ມານີ້ ມານີ້ເນາະ. ໂດຍ. ບໍ່ໄດ້ຫຼາຍ. ໄປໃສມາຊະມື້ນີ້? ໂດຍ. ເຈົ້ານະໄປໃສມາມື້ນີ້? ເຮົາຍັງບໍ່ໄດ້ຊັກໄຮ່ ຍັງເຮົາເສຍຫຍ້າ. ຍັງເສຍຫຍ້າຢູ່ບໍ່? ເອີ. ອໍ. ເຮົາເມືອ 4 ໂມງປາຍ. ມາ 4 ໂມງປາຍ. ໂດຍ. ອໍ ອໍ ໄປຜູ້ດຽວບໍ່? ບໍ່ ກັບເມຍເຮົາ. ເຮົາຖາມລະນ້ອຍໄປ ໂມໄປບໍ່? ບໍ່ໄດ້ໄປ ເຮົາໄປເສຍຫຍ້າກ່ອນ. ໂດຍ ແລ້ວໄປເສຍຫຍ້າກ່ອນ. ໂດຍ. ເຮົາຢາກຊັກເນາະ ຍັງຫຼາຍຜັກຫຍ້າ. ໂດຍ. ຊັກພ້ອມກັບມັນນີ້ແຫຼະ ເມົາໄມ້ໝ່ຳໃຫ້ຊ່ຳນີ້. ມັນເຈົ້າຫັ້ນບໍ່? ເອີ. ມາ ມັນເຮົາທີ່ພຸ້ນນັ້ນ ອ້າຍອາຊຽງໄປເບິ່ງຊ່ຳນີ້ແຫຼະ ຢູ່ພຸ້ນເຮົາຊ່ອງສວນ. ໂດຍ. ເນາະ ມື້ນີ້ກະດີມົກດີໃຈນຳພໍ່ຕູ້ ລາວໄດ້ລົດຖີບໃໝ່ພີ່ນ້ອງເອີຍ. ໂດຍ. ເນາະ. ມື້ອື່ນດຽວຊິເບິ່ງເກົ້າອີ້ພີ່ນ້ອງເອີຍເນາະ. ໂດຍ. ຕັ້ງແຕ່ຊຸດນັ້ນແຫຼະ ທັນໄດ້ຊື້ພີ່ນ້ອງເອີຍ ເກົ້າອີ້ນະ ເພາະວ່າໂຕະຢູ່ແຖວບ້ານດົງມັນບໍ່ມີເນາະ ມີແຕ່ເບິ່ງຢູ່ແຖວເຊໂປນ. ມື້ນີ້ກໍລົດລຸງເຮີມເພິ່ນກໍຕີນເລີຍເຊັງໆ ຈັກຊິໄດ້ຫຼືບໍ່ມື້ນີ້ພີ່ນ້ອງ ຕີຢາງຮົ່ວນະ ຈະຈອດໄດ້ຫຼືບໍ່? ໂດຍ. ໄປເຂົ້າໝູ່ບ້ານໃໝ່ພຸ້ນ ປ້າ ບໍ່ມີເນາະ ໄກ. ບໍ່ ສາມໝູ່ບ້ານ ສີ່ໝູ່ບ້ານ. ໂດຍ. ເຂົ້າບ້ານນັ້ນບ້ານນີ້ມັນເລີຍຄ່ຳເນາະ. ແລ້ວເຮືອນເຮົາ ຮະ? ເຈົ້າ ເຮົາເວົ້າໜ້ອຍດຽວ. ເຈົ້າຊື້ອັນເຮົາເກົ່າ ໄກ່ເຮົາຢາກລ້ຽງ. ຮະ? ໄກ່ເຮົາຢາກລ້ຽງ ບໍ່ມີໄກ່ ຢາກລ້ຽງໄກ່ ໂດຍ. ໄກ່ກໍບໍ່ມີ ເຮົາເບິ່ງໝູ່ ເບິ່ງໝູ່ໄດ້ໄກ່ລ້ຽງ. ນີ້ກໍເພິ່ນມາກໍໄດ້ໄກ່ແລ້ວ ໂອ້ຍ ໄກ່ນີ້ຫຼາຍອີ່ຫຼີ ເອົາມາ ມາ ມາ ມາ. ຍັດເອົາ. ເຮືອນແລ້ວນີ້ເຈົ້າຢາກໄດ້ໄກ່ລ້ຽງ? ໂດຍ. ໂອ້ ຂໍຢ່າງໜຶ່ງ ຂໍລ້ຽງໄກ່ເນາະ. ຊິມີເງິນຊື້ໃຫ້ຢູ່ບໍ່ນີ້ເນາະ? ຢາກໄດ້ຈັກໂຕນະ? ຢາກໄດ້ສອງ ພໍລ້ຽງແຫຼະ. ສອງໂຕພໍລ້ຽງ? ສອງໂຕພໍລ້ຽງ. ອໍ ຕອນນັ້ນໄດ້ລູກເດ້. ນີ້ຍັງແຕ່ໂຕດຽວໄດ້ລູກ. ທຳລາຍໄກ່ມັນ. ໂດຍ. ນີ້ເທົ່ານີ້ແຫຼະ ແລ້ວກໍມັດໝົດ ໝົດໝົກຂາຍກໍມັນບໍ່ໄດ້ຂາຍ. ໂອ້ ຫຼາຍນະ. ໂດຍ. ຢາກໄດ້ລ້ຽງໄກ່ເນາະ. ໂດຍ. ພໍໄດ້ ຄັນໃຫຍ່ ນີ້ ຄັນໃຫຍ່ນີ້ເຮົາຢາກເຮັດນີ້ບ່ອນນີ້ເລີຍ. ເຮັດຄອກບໍ່? ໂດຍ. ເຮັດໂຮມໄກ່ຢູ່ ເຮັດເຮືອນມັນ. ເຮັດເຮືອນເນາະ. ໂດຍ. ເອົາ ພີ່ນ້ອງເອີຍ ມີແຕ່ເພິ່ນແຫຼະເນາະ ຖ້າວ່າມີຜູ້ໃດເພິ່ນອັນຢາກຊື້ໃຫ້ກະ ເຮົາຢາກລ້ຽງໄກ່ ພີ່ນ້ອງເອີຍ ຊິໄດ້ມີອາຊີບເນາະ. ໂດຍ. ພໍໄດ້ລ້ຽງ ພໍໄດ້ແກ້ໄຂເວລາບໍ່ມີເຂົ້າກິນເນາະ. ໂດຍ. ພໍໄດ້ຂາຍເນາະ. ໂດຍ. ລ້ຽງໄກ່ມັນກໍດີກວ່າເຮົາບໍ່ມີເນາະ. ໂດຍ. ເຮົາບໍ່ມີຫຍັງເລີຍມັນກໍບໍ່ມີ ຍາມເຈັບຍາມເປັນມັນກໍຍາກ. ໂດຍ ຍາກ. ຍາກຄືເຮົາບໍ່ມີແນວຊິໄປຂາຍ. ໂດຍ. ອັນນີ້ໃຄ ນີ້ເຮົາມີໄກ່ນີ້ ເຮົາລ້ຽງນີ້ ເຮົາຢ້ານນີ້ ເຈັບໄຂ້ນີ້ ເຮົາຢ້ານນີ້ ມື້ແບບໄດ້ລູກໄດ້ເຕົ້ານີ້ ເພິ່ນເອີ້ນໝູ່ກໍໄດ້ໝູ່ໂຕໜຶ່ງ ໄກ່ໂຕໜຶ່ງ. ໂດຍ. ແນວນັ້ນ ໝູ່ໂຕໜຶ່ງ ໄກ່ໂຕໜຶ່ງ. ໂດຍ. ເນາະ. ເບິ່ງນີ້ປະຊາຊົນລາວເຖິງນີ້ນະ. ນີ້ເບິ່ງນີ້ ໄດ້ໄກ່ ເພິ່ນໝໍເຫັນບໍ່ ໄກ່ໃຜນີ້ ໂອ້ຍ ເຮົາບໍ່ມີໄກ່ ໂອ້ຍ ໄປງາມໆໆ ລ້ຽງໄກ່ງາມໆ ໄດ້ຢູ່ ກໍອຶດເຂົ້ານີ້ ກໍໝູ່ຂາຍນີ້ ບໍ່ຍາກ 50 ໂລໄດ້. ປີນີ້ 120,000 ໄກ່. ໄກ່ບໍ່? ໂດຍ. ໂຕໜຶ່ງບໍ່? ໂດຍ ໂຕໜຶ່ງ. ອ້າຍ ເນາະ ເປັດ 500,000. ເປັດໂຕ 500,000. ໂດຍ. ອັນເຮົາຂາຍແມ່ນບໍ່? ໂດຍ ໝໍຂາຍ ເຫຼືອເຟືອ ໄດ້ແລ້ວແກກິນແກຢູ່ໃນນັ້ນໄດ້. ໂດຍ ແລະເຮັດແລ້ວເຮືອນແລ້ວຊານພຸ້ນແຫຼະເນາະ. ໂດຍ. ນີ້ພີ່ນ້ອງເອີຍ ກັບຄືໄດ້ຍິນຂ່າວນີ້ໄດ້ ຄືວ່າຢາກໄປໄທ ຄິດໄດ້ຄືວ່າຢາກໄປໄທ ເຈົ້ານະ? ຮະ? ເຈົ້ານະ? ກັນແລ້ວເຮືອນເຮົາຢາກໄປທ່ຽວກັບອາຊຽງຢູ່. ຢາກໄປທ່ຽວກັບອາຊຽງ. ຢາກໄປເບິ່ງ ຮະ? ເມືອງຊານເຂົາ. ຢາກໄປປະເທດໄທບໍ່? ໂດຍ. ໂອ້. ຢາກໄປເບິ່ງ ເຮັດປູກອັນນັ້ນບໍ່ ປູກອັນນີ້ວ່າ ເຮົາຢາກເບິ່ງ. ເຮົາເມືອເຮືອນເຮົາ ເຮົາເຮັດກະດິນເຂົ້າກັນ ເຮົາຖາງ ເຮົາເຮັດອັນນີ້ອັນນີ້ ມັນປູກອັນນີ້ອັນນີ້. ປູກອັນນີ້ອັນນີ້. ໂດຍ ເຮົາຢາກໄດ້ ເຮົາຢາກໄປເບິ່ງ. ເຮັດວຽກຫຍັງ ເຮັດວຽກອັນນີ້ ເຮັດວຽກອັນນັ້ນ ເຮົາຢາກເບິ່ງອັນນັ້ນ. ໂດຍ. ກັນມາປູກໝາກແຕງຫຼາຍ ເຮົາຊື້ໃຫ້ແລ້ວກໍກັນໝູ່ຂາຍ ເຮົາຢາກປູກ ກັນກະດິນເຮົາບໍ່ໄດ້ງາມແລ້ວ ຕາຍ. ກິນກໍບໍ່ມີ. ໂດຍ ເນາະ. ອັນນັ້ນເຮົາຢາກໄປເບິ່ງ. ໂດຍ ແລ້ວຢາກໄປເບິ່ງ. ໂດຍ. ເອົາເນາະ. ໂດຍ. ຄວາມຄິດລາວພີ່ນ້ອງເອີຍ ຄວາມຄິດ. ເຮົາຢາກເຮັດນີ້ ເຮົາຢາກໄປເບິ່ງນີ້ ຢາກປູກໝາກແຕງນີ້ ຢາກປູກອ້ອຍນີ້ ຮູ້ບໍ່ ອ້ອຍບໍ່? ຮູ້ ຮູ້ ຮູ້. ອ້ອຍນີ້ ໝາກຫຸ່ງນີ້ ບ່ອນໃດບ່ອນໃດປູກນີ້ ງາມກໍບໍ່ໄດ້ງາມ ເຮົາຢາກເຮັດຜົນນີ້ ໃສ່ກໍໃສ່ຜົນໄກ່ ໃສ່ຜົນງົວບໍ່ ຢາກງາມມັນ ຢາກງາມອ້ອຍ ຢາກງາມໝາກແຕງ ໝາກອຶ ແນວນັ້ນນະ. ຄືເຮົາຢາກເບິ່ງ. ໂດຍ. ໃສ່ຄຸກຄຸກພຸຍນີ້ນະ ເຮົາຢາກເບິ່ງ. ຄັນເມືອເຮັດເຮືອນເຮົາ ເຮົາບໍ່ໄດ້ປາກບໍ່ໄດ້ເວົ້າ ເຮົາຢາກເຮັດ ຄັນມີກະດິນໝູ່ ຄັນໝູ່ໃຫ້ເຮົາ ຢາກປູກ ປູກ ປູກ ອັນນັ້ນ. ໂດຍ. ກໍຢາກແກ້ກິນແກ້ຢູ່ ແກ້ກິນແກ້ຢູ່ ຍາມບໍ່ມີ. ໂດຍ ຍາມບໍ່ມີ ຍາມມັນຂັດສົນແຮງ. ໂດຍ. ໂດຍ ໂດຍ. ແລ້ວກໍບໍ່ມີນ້ຳ ກໍຕັກນ້ຳແຕ່ຫ້ວຍນີ້ແບກໄປອີກ ຢ້ານມັນຕາຍ ນັ້ນ. ເນາະ ອ້າວ ໝາກກະທຸນນີ້ບໍ່ເຄີຍປະບໍ່ນີ້ນະ? ຮະ? ບໍ່ໄດ້ປະແລ້ວ ກໍ ອອກມາຍິງດູ ຍິງແມ່ນຢູ່ບໍ່? ບໍ່ໄດ້ແມ່ນນະ ຍິງຖືໄປຕະຫຼອດ ຄັນເຫັນກະປ້ອມເຮົາຍິງ. ໃຫ້ລູກ ອັນລູກຍິງມັນນະ ລອງດູ ລອງດູ ນີ້ເລີຍ ລອງເບິ່ງ ເອົາເບິ່ງ ໃສ່ ນີ້ໆໆໆ ຍິງຕົ້ນກ້ວຍນີ້ ນີ້ຕົ້ນກ້ວຍນ້ອຍໆນີ້ ຖືກຢູ່ບໍ່? ນີ້ເດ້. ເອົາ ໂອ້ ແມ່ນຕົວະນີ້ ບໍ່ທຳມະດາເດ້ນີ້. ເອົາອີກບາດໜຶ່ງ ຖືກບໍ່ນີ້? ນະ ແມ່ນເດ້ພີ່ນ້ອງເອີຍ ຕົ້ນກ້ວຍນ້ອຍເດ້. ເບິ່ງ ເອົາ ເອົາໃໝ່ ລອບສອງ ບໍ່ຖືກບາດນີ້. ລູກແລກແມ່ນເນາະ. ໂດຍ. ລູກສອງບໍ່ຖືກ. ບໍ່ຖືກ. ມັນແບບນີ້ແຫຼະ ເຮົາຍິງກະປ້ອມ ກະຕ້ອງກະປ້ອມໄປເລີຍ. ໂດຍ ເອົາ ຈັກໜ່ອຍກໍໄດ້ຂຶ້ນເຮືອນຊານໃໝ່ເນາະຕູ້ເນາະ. ໂດຍ. ຝົນຈະບໍ່ໄດ້ຮົ່ວໃສ່ແລ້ວນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ເຫຼືອແຕ່ຫຼົບໄປຊື່ ທາງເທິງກະເພິ່ນມາຫຼົບຄາວດຽວ. ໂດຍ. ແມ່ນໃສ່ຝາ ໃສ່ບານປະຕູ ກໍແມ່ນຈົບ ໂດຍ ສິ້ນເນາະ. ແມ່ນຂຶ້ນໄດ້ ຂຶ້ນນອນໄດ້ບາດນີ້. ໂດຍ. ໃຜຊິນອນຫ້ອງນີ້ ເຈົ້າບໍ່? ຮະ? ເຮົາແຫຼະນອນ. ໃຫ້ລູກນອນໃສ? ນອນ ລູກນອນຢູ່ນີ້ກໍໄດ້ ນອນຢູ່ພຸ້ນກໍໄດ້. ນອນໃສກໍໄດ້ເນາະ. ໂດຍ. ມັນບໍ່ຮົ່ວແລ້ວເນາະ. ນອນບໍ່ຮົ່ວ. ນອນຫ້ອງໃດບໍ່ແມ່ນຫຍັງ ມັນຮ້ອນ. ໂດຍ. ຮ້ອນໄດ໋ບາດນີ້ນະ ຕ່າງ ຮ້ອນ ຕ່າງກັບເຮືອນເກົ່າໄດ໋ ອັນເພິ່ນອ້ອມແອ້ມດີນະ. ໂດຍ. ອັນມີແຕ່ເປີດປະຕູໄວ້ບາດ. ໂດຍ. ຍາມຮ້ອນນະເນາະ. ໂດຍ. ງາມບໍ່? ງາມເນາະ. ໄປຍ່າງໄປນຳເມຍເຈົ້າດູ. ງາມຄັກບໍ່? ຄັກເອີຍ. ງາມບາດນີ້ເນາະ. ໄດ້ ມານີ້ຊິຖາມ ໄດ້ເຮືອນງາມເລີຍ ຄິດຢາກປະລາວຢູ່ບໍ່ບາດນີ້? ໂອ້ຍ ບໍ່ປະແລ້ວ. ບໍ່ປະບໍ່ບາດນີ້? ໂດຍ. ຕະກີ້ຢາກປະເນາະ. ເບິດເຂົ້າກິນກໍແມ່ນຢາກປະບໍ່? ປະເອີຍ. ປະ. ບາດນີ້ປະບໍ່? ບໍ່ມີ. ບໍ່ປະແລ້ວບາດນີ້. ຄຳປະບາດນີ້ເປັນຂອງປະຕູແລ້ວບາດນີ້ເນາະ. ໄດ້ເຮືອນງາມເລີຍເນາະ. ຕະກີ້ນີ້ຢາກໄດ້ເຮືອນແລ້ວຫວາເນາະ. ຕະກີ້ຢາກໄດ້ເຮືອນ ມີເວົ້າກັບເຮົາ ເຮົາກໍ ເຮົາບໍ່ໄດ້ເວົ້າ ກໍເຮົາທຸກເຮົາຍາກ ເຮົາບໍ່ໄດ້ເວົ້າ ເງິນຄຳກໍບໍ່ມີ. ເຮືອນຢູ່ກໍບໍ່ມີ. ກໍໝູ່ເບິ່ງ ກໍເຮົາເບິ່ງແລ້ວຄືເກົ່າແລ້ວ. ເຮົາລະເຮົາອຸກໃຈເດ້ ເຮົາກໍ ເຂົ້າກິນກໍບໍ່ມີ. ເບິ່ງແຕ່ເຮືອນ ເຮືອນກໍຢູ່ກໍບໍ່ມີ. ເອົາ ເຮົາອຸກອັ່ງແລ້ວ. ເຮົາຢາກເມືອແລ້ວບາດນີ້. ເມຍຫັ້ນບໍ່? ຢູ່ນຳກັນນີ້ເຮົາບໍ່ໄດ້ແລ້ວ ອັນນີ້ຕາຍແລ້ວ. ໂອ້ ເງິນຄຳບໍ່ມີ ເຮືອນຢູ່ກໍບໍ່ມີ. ເບິ່ງໝູ່ ເບິ່ງໝູ່ແລ້ວ ໂອ້ຍ ມັນກໍໄດ້ຂອງພໍ່ແມ່. ໂດຍ ໂດຍ. ແຕ່ເກົ່າແຕ່ອຶດນັ້ນນະ. ໝູ່ໄດ້ ເຮົາແຕ່ໄດ້ໄຜ. ໂດຍ. ໃຜຍັງໄດ້ເຮືອນ ໄດ້ຊານ ໄດ້ເຂົ້າກິນ ແຕ່ເຮັດໄຮ່ແຕ່ຊິໝົດມື ໝົດມື. ໄດ້ຊ່ຳນັ້ນກິນຊ່ຳນີ້. ໂດຍ. ແຕ່ໂລໜຶ່ງກໍກິນ ໄດ້ 3 ໂລກໍກິນ. ເປັນມື້ໄຂ່ເຂົ້າງາມ ໂອ້ ເປັນໂຫດ ໄດ້ແຕ່ 10 ເປົາ. ໂດຍ. ມັນເຂົ້າບໍ່ໄດ້ງາມແຕ່ສອງກະສອບ. ສອງກະສອບ ມາກິນສອງສາມ ສາມເທື່ອ. ສາມເທື່ອ. ກິນໝົດ. ເພາະວ່າເພື່ອຕຳເນາະ. ໂດຍ. ເພາະເພື່ອຕຳເຂົ້າແຕ່ໂລໜຶ່ງ ໂລໜຶ່ງ. ໂດຍ ໂດຍ. ເຮືອນມັນຮັ່ງຢູ່ ເຮືອນແບບນີ້ແຫຼະ. ບໍ່ ເຮືອນລາວຮັ່ງຢູ່ບໍ່? ໂດຍ. ເຮືອນອ້າຍມັນພຸ້ນ ໃຫຍ່ຊ່ຳນີ້. ບໍ່ໄດ້ເຕະລົດກໍມີ ເມໂອກໍມີ. ເມໂອ ໂມຂຶ້ນນີ້ເບິ່ງ ມີ. ຮືອນອ້າຍບໍ່? ເຮືອນອ້າຍມາ. ແມ່ນຢູ່ ຫ່າງກັບເຮືອນເພິ່ນບໍ່? ໂດຍ ຫ່າງເຮືອນເພິ່ນ. ບໍ່ແມ່ນເຮືອນເຮົາເນາະ. ແມ່ນເຮືອນເຮົາ. ຍາກ ອັນນີ້ແມ່ນ້ອຍ ລູກແມ່ນ້ອຍ ໂອ້ຍ ຍັງທຸກ ຍັງທຸກ ບໍ່ມີຫຍັງ. ອັນນີ້ຄວາມສຸກມີ ໂດຍ ອັນນີ້ໄດ້ຄວາມສຸກ ອັນນີ້ບໍ່ໄດ້ຄວາມສຸກ. ອັນນີ້ໄດ້ແລ້ວມີຄວາມສຸກ. ໂດຍ. ອັນນັ້ນເພິ່ນມັກເຮົາ ຈິດໃຈເຮົາໄປຫຼິ້ນ ບໍ່ໄດ້ໄປຫ້າມຫ່ວງໄປກັບໃຜ ແຕ່ເຮັດວຽກຕໍ່ເຮັດວຽກ ເຮັດວຽກຕໍ່ເຮັດວຽກ. ເພິ່ນຢາກໄດ້ເຮົາ. ໂດຍ. ກັນໄປຫຼິ້ນນີ້ ລັກໄກ່ບໍ່ ລັກເປັດ ລັກອັນນັ້ນ ທຳຂໍ້ມູນນີ້ ໂອ້ຍ ຜູ້ສາວບໍ່ມັກ. ໂດຍ. ກັນໄປລັກເປັດລັກໄກ່ແມ່ນບໍ່? ໂດຍ. ກັນໄປຫຼິ້ນໄປທ່ຽວບ້ານອື່ນນີ້ ເຫັນກ້ວຍກັດກ້ວຍບໍ່ໄດ້ ຜູ້ສາວບໍ່ໄດ້ມັກ. ໂດຍ. ແລ້ວພໍ່ແມ່ມັນຮ້າຍ ໄປມັກເຮັດຫຍັງ ຄົນແບບນີ້ ໄປຜູ້ອື່ນ ລັກຜູ້ອື່ນ ໄປຢູ່ພຸ້ນ ລັກຜູ້ອື່ນ ບໍ່ມີແນວນັ້ນ. ໂດຍ ໂດຍ. ໃຜຢາກມັກເຮົາ ເບິ່ງເຮົາເຮັດວຽກ ເຮົາຢູ່ບ້ານນັ້ນ ເຮົາເຮັດບ້ານນັ້ນ ເຮົາຢູ່ບ້ານພຸ້ນ ເຮົາເຮັດບ້ານພຸ້ນ. ອັນນີ້ຄືສະດາຍເຮົາ ເຮົາທຸກເຮົາຍາກ ເຮົາຄິດຮອດ. ໂດຍ. ເຮົາມັກ ທຸກຍາກກໍຢູ່ ເຮົາຢູ່ກັບມັນ ເຮົາລ້ຽງມັນ. ນີ້ ແຕ່ຄັນມັນປະແລ້ວເຮົາ ຕາຍຜູ້ດຽວເຮົາແລ້ວ. ໂດຍ ໂດຍ ໂດຍ. ເອົາ ສຳມື້ນີ້ກໍເຫັນທັງບ່າວເຜິ້ງ ພີ່ນ້ອງເນາະ ເພິ່ນ ໂດຍ ຊື້ລົດຖີບມາໃຫ້ທາງປະຕູ ແຕ່ວ່າຍັງຂີ່ບໍ່ເປັນເນາະ. ໂດຍ. ໄປຮຽນແຖວນີ້ກ່ອນເດີ. ໂດຍ. ຟ້າວໄປຮຽນຖະໜົນໃຫຍ່ເດ້. ໂດຍ. ລົດຕຳເດ້. ໂດຍ. ເອົາ ສາທຸ ເອົາ ໂດຍ ເຈົ້າໄປຕະຫຼອດປອດໄພ ເອົາ ຢູ່ມີແຮງ ໄດ້ເງິນໄດ້ຄຳມັນລວຍ ໄດ້ກວ່າເຮົານີ້ແຫຼະ. ໂດຍ ເຮົາທຸກ ເຮົາທຸກ ເຮົາຍາກ. ເອົາ ດຽວພໍ້ກັນໃໝ່ເດີມື້ອື່ນເດີ. ໂດຍ. ດຽວມື້ອື່ນຊິໄດ້ຊື້ໂຕະມາໃຫ້ລາວ ພີ່ນ້ອງເອີຍ. ໂດຍ. ເນາະ ມັນຢູ່ຕະຫຼາດເຊໂປນ ເພາະວ່າແຖວນີ້ບໍ່ມີ. ໂດຍ. ກໍເລີຍຍັງບໍ່ໄດ້ຊື້. ໂດຍ. ເນາະ. ໂດຍ ໂດຍ ເອົາ ຢູ່ດີມີແຮງ. ໂດຍ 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 ເນາະ. ມື້ນີ້ບໍ່ມີຂອງຝາກເດີ. ໂດຍ ໂດຍ. ຂອບໃຈ ຂອບໃຈ. ໂດຍ ເອົາ ມື້ໃໝ່ຈັ່ງວ່າກັນເນາະ. ໂດຍ. ໄປ ຮ້ອນ ຝົນຊິຕົກແລ້ວເນາະ. ໂດຍ ໂດຍ ໂດຍ. ແລ້ວເຮືອນເຮົາເລີຍ ຍ່າງເຮືອນເຈົ້າແລ້ວ. ເຈົ້າມາຢູ່ພຸ້ນ ເຮີ້ຍ ເຮີ້ຍ ອາລຽກ ມາ ມາ ມາ. ອາລຽກ ອາລຽກມາບໍ່? ແລ້ວເຮືອນເຈົ້ານີ້ຈະປະເຮົາບໍ່ ອີຫຍັງ? ປະເຮົາໄດ້. ແລ້ວເຮືອນເຮົາ ເຈົ້າຈະປະເອີຍ ບໍ່ໃຫ້ປະ ພີ່ນ້ອງ. ໂດຍ ເທົ່າໃຫ້ແລ້ວເອົາເນາະ. ໂອ້ ໄປຊະພີ່ນ້ອງເນາະ ມີແຕ່ລ່ຳລາເລີຍເດີຊະພີ່ນ້ອງເອີຍ. ພົບເຈີກັນໃໝ່ ຂອບບຸນຂອບຄຸນໃຫ້ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາພີ່ນ້ອງ. ໄປແລ້ວພີ່ນ້ອງ ສະບາຍດີ. ໄປ ຮ້ອນພີ່ນ້ອງເນາະ.